ມື້ນີ້ກະວ່າງໆເນາະ ກະມາເວົ້າອີກເລື່ອງໜຶ່ງເນາະ ສຳລັບການຫາເງິນ. ອັນນີ້ຈະເປັນກ່ຽວກັບໄກ່ຕີເດີ ອັນນີ້ນະ ກະຖືວ່າປະສົບການມາປີປາຍລະ ເລີ່ມຮູ້ຫຼາຍລະ. ແຕ່ວ່າອັນນີ້ຄືສິ່ງທີ່ຖ້າມືໃໝ່ ຫຼືວ່າເລີ່ມເຮັດໃໝ່ ມັນໜ້າຈະພໍເຮັດໄດ້ຫັ້ນນະ ກະເອົາມາແນະນຳກັນເນາະ. ກໍຄືເນາະ ສຳລັບການລ້ຽງ ອັນນີ້ກໍຈະເປັນການລ້ຽງໄກ່ຕີແບບເປັນລູກຟາມເນາະ. ແຕ່ເງື່ອນໄຂເນາະ ມັນໃຊ້ໄດ້ສະເພາະນະບາງຄົນເທົ່ານັ້ນເນາະ. ແຕ່ວ່າຖ້າຄົນທີ່ວ່າຢູ່ຫ່າງຈາກຟາມໃຫຍ່ໆຫຼາຍ ເພິ່ນຈະເຮັດບໍ່ໄດ້. ອັນນີ້ກໍຄືການເປັນລູກຟາມເນາະ. ການເປັນລູກຟາມມັນເປັນຈັ່ງໃດ? ກໍຄືເຮົາໄປຮັບເອົາໄກ່ເຂົາມາເນາະ ຄືແບບຮັບເອົາພໍ່ພັນໜຶ່ງໂຕ ແມ່ພັນສາມໂຕ ສີ່ໂຕ ຫ້າໂຕ ແລ້ວແຕ່ເນາະ ທີ່ວ່າເຂົາຈະມີໃຫ້. ກໍຄືຖ້າເຂົາຮັບລູກຟາມເນາະ ເຂົາມີພໍ່ພັນໜຶ່ງ ແມ່ພັນສີ່ ຫຼືວ່າຫ້າ ອັນນີ້ເຮົາຮັບມາເນາະ. ອາດຈະມີການຊື້ ຫຼືວ່າເປັນແບບແພັກເກດ ຊຸດປະສົມ ຫຼືບໍ່ ປະມານນີ້ນະ. ແຕ່ວ່າກໍຄືເວລາເຮົາລ້ຽງອະເນາະ ມັນເກີດມາແລ້ວໄດ້ອາຍຸເນາະ ສ່ວນໃຫຍ່ກໍຄືປະມານ 2 ເດືອນ. ຖ້າວ່າໄດ້ 2 ເດືອນແລ້ວແມ່ນຟາມໃຫຍ່ເຂົາຈະຮັບກັບໄປເນາະ. ຖ້າວ່າໂຕໃດມັນໃຊ້ໄດ້ ມັນສົມບູນ ກໍຄືເຂົາຮັບກັບໄປ ແລ້ວກໍຂາຍເນາະ. ອັນນັ້ນກໍຄືມັນຈະມີປະກັນລາຍໄດ້ ປະກັນວ່າໄກ່ໂຕໜຶ່ງທີ່ວ່າອາຍຸເນາະ 2 ເດືອນ ມັນຈະໄດ້ລາຄາເທົ່າໃດ 300,000 400,000 ຫຼືວ່າເທົ່າໃດເນາະ ກໍແລ້ວແຕ່ຟາມຫັ້ນຈະ ຟາມໃຫຍ່ເນາະ ເຂົາກຳນົດມາ. ຖ້າວ່າໄກ່ເນາະ ບໍ່ມີຕຳໜິ ມັນຈະມີຈັກໂຕ ສົມມຸດວ່າມັນເກີດມາ 10 ໂຕ ມີຕຳໜິສອງໂຕ ໃຊ້ໄດ້ຢູ່ແປດໂຕ ກະຖືວ່າແປດໂຕນັ້ນກະສາມາດຟາມໃຫຍ່ຮັບກັບ ແລ້ວກໍຟາມໃຫຍ່ກໍຈະຈ່າຍໃຫ້ເຮົາ ເພາະວ່າເຮົາເປັນລູກຟາມເນາະ. ແບບນີ້ກໍໄດ້. ຖ້າແບບນີ້ກໍຄືເຮົາຈະສະດວກເນາະ ເຮົາຈະຖືວ່າບໍ່ໄດ້ເຮັດການຕະຫຼາດຫຍັງໃດ ມີແຕ່ວ່າເຮົາລ້ຽງໄກ່ໃຫ້ເຂົາ ມີແຕ່ປະສົມ ເອົາພໍ່ມັນມາປະສົມ ແລ້ວມັນໄດ້ລູກກໍມີແຕ່ວ່າເຮົາລ້ຽງເຮັດເປັນລັອກເປັນລັອກເລີຍ ມີແຕ່ເລືອກວ່າ 2 ເດືອນປັບແມ່ນເຮົາກໍໃຫ້ເຂົາມາຮັບເອົາ ຫຼືວ່າເຮົາເອົາໄປສົ່ງ ກໍແລ້ວແຕ່ກໍລະນີທີ່ວ່າເຮົາຈະໄດ້ຕົກລົງກັນ. ອັນນີ້ຄືໃນກໍລະນີແບບນີ້ກໍຄືມັນຈະສາມາດສະບາຍເນາະ ມັນເຮັດໄດ້ງ່າຍ ພຽງແຕ່ວ່າເຮົາລ້ຽງເປັນຊື່ໆເນາະ ມັນບໍ່ໄດ້ເອົາຫຍັງຫຼາຍ. ຕື່ນເຊົ້າມາກໍເອົາອາຫານໃຫ້ມັນກິນເນາະ ອາຫານກໍອາດຈະເປັນແລ້ວແຕ່ເນາະ ແລ້ວແຕ່ຖະໜັດບໍ່ ຖ້າອາຫານອາດຈະປະສົມບໍ່ ເປັນອາຫານທີ່ວ່າເປັນອາຫານສຳເລັດຮູບຂອງໄກ່ ອາດຈະມີປະສົມເຂົ້າເປືອກ ມີປະສົມສາລີ ແລ້ວແຕ່ເນາະ ແລ້ວແຕ່ເຮັດ. ອັນນີ້ເຮົາກໍສາມາດເອົາມາລ້ຽງ ລ້ຽງແລ້ວກໍຄືລ້ຽງແລ້ວເຮົາກໍມີແຕ່ສົ່ງໃຫ້ຟາມ ສົ່ງໃຫ້ຟາມໃຫຍ່. ຟາມໃຫຍ່ເຂົາຈະ ງ່າຍໆ ເຂົາຈະເຮັດການຕະຫຼາດ ເຂົາຈະເປັນຄົນຂາຍ ເປັນຄົນຂາຍໃຫ້ລູກຄ້າ. ກໍຄືອັນນີ້ມັນຈະງ່າຍ ເຮົາບໍ່ໄດ້ເຮັດຫຍັງຫຼາຍ. ແຕ່ຫຼັກໆກໍຄືຟາມທີ່ວ່າເຮົາຈະສາມາດໄປເປັນພາດເນີ ຫຼືວ່າໄປເປັນລູກຟາມໃຫ້ເຂົາໄດ້ ມັນບໍ່ໄດ້ມີທຸກຟາມເນາະ ບໍ່ໄດ້ແມ່ນທຸກຟາມທີ່ສາມາດເຮັດໄດ້. ຂ້ອຍເອງກໍພໍເຮັດຟາມ ແຕ່ວ່າມັນຂະໜາດນ້ອຍ ຂ້ອຍກໍບໍ່ສາມາດມີລູກຟາມໄດ້. ອັນນີ້ກໍຍັງຈຳເປັນ ເພາະວ່າການຕະຫຼາດຂອງໂຕຂ້ອຍເອງເນາະ ຄືຟາມຂ້ອຍເຮັດມັນໃໝ່ ມັນຍັງບໍ່ມີຜົນງານຫຼາຍເນາະ ມັນຍັງບໍ່ແຂງພໍທີ່ວ່າຂ້ອຍຈະສາມາດກະຈາຍສິນຄ້າໄດ້ແບບບາດດຽວລວດ ບາດດຽວລວດ ກໍຄືມັນຍັງໃຊ້ເວລາຢູ່ໜ້ອຍໜຶ່ງ. ອັນນີ້ກໍຄືຂ້ອຍກໍຍັງເຮັດບໍ່ໄດ້ເນາະ ແຕ່ວ່າຟາມທີ່ວ່າມັນມີຂະໜາດໃຫຍ່ ມີຖານລູກຄ້າທີ່ວ່າຊັດເຈນ ອັນນັ້ນມັນຈະສາມາດເຮັດໄດ້. ແລ້ວກໍບໍ່ແມ່ນທຸກຟາມເນາະທີ່ຈະເຮັດໄດ້ ມັນຈະມີບາງຟາມເທົ່ານັ້ນເນາະທີ່ວ່າຮັບລູກຟາມ ແລ້ວລູກຟາມເນາະກໍຈຳເປັນໜຶ່ງເນາະ ເຂົາມີຄວາມຊື່ສັດເນາະ ຄືເຮົາບໍ່ເອົາໄກ່ອື່ນໆມາໃສ່ ກໍຄືຖ້າປະສົມອອກຕົວໃດອອກເທົ່າໃດກໍຄືເທົ່ານັ້ນເນາະ ຄືເຮົາຈະເອົາຈັ່ງຊີ້ເລີຍ ມັນຈະໄດ້ແບບມີຄຸນນະພາບ ມີອັນນັ້ນໜ້າເຊື່ອຖື ແລ້ວກະທຸກຢ່າງເນາະມັນຈະດີ. ຖ້າເຮົາແບບຕົວະເນາະ ເຮົາໄປເກັບໄກ່ແມ່ນຫຍັງມາກໍໄດ້ ເກັບໄກ່ນອກໆມາ ຂໍຊື້ເຂົາໂຕ 50 ໂຕລະແສນ ເອົາແມ່ນຫຍັງມາກໍຢ່າ ເອົາມາໃສ່ແລ້ວວ່າເປັນອັນໄກ່ພໍ່ນີ້ ມັນເບິ່ງບໍ່ອອກນະ ມັນກວດ DNA ບໍ່ໄດ້. ແຕ່ວ່າຖ້າມັນໃຫຍ່ຂຶ້ນມາ ມັນເຕະເຊັກບາດດຽວມັນກໍເຫັນເນາະ ວ່າໄກ່ມັນບໍ່ຄືກັນເນາະ. ແນວທາງ ຖ້າວ່າເຂົາເອົາມາໃຫ້ເຮົານະ ເຂົາຮູ້ແລ້ວ ເຂົາຮູ້ແລ້ວວ່າໄກ່ເຮົານະ ທີ່ມັນໃຫຍ່ຂຶ້ນມາ ມັນຊິເປັນຈັ່ງໃດ. ບາງໂຕນະ ເຂົາເຕະເນາະ ເຕະເຊັກມາ ມັນແວວ ມັນບໍ່ແມ່ນ ອັນນັ້ນມັນບໍ່ແມ່ນ ແລ້ວບັນຫາມັນກໍຈະຕາມເຮົາມາເນາະ. ຄືເຮົາຂາດຄວາມໜ້າເຊື່ອຖື ແລ້ວການເປັນລູກຟາມເຮົາມັນກໍຈະມີບັນຫາໂລດອັນນັ້ນ. ຖ້າວ່າໃຜທີ່ວ່າເລີ່ມແລ້ວ ຢາກຈະຫາລາຍໄດ້ເນາະ ແບບນີ້ລອງເບິ່ງ ກໍຄືການເປັນລູກຟາມເນາະ ການເປັນລູກຟາມ ເຮົາກໍລອງປະມານເບິ່ງ ທີ່ວ່າມີບາງບ່ອນເຂົາໃຫ້ມາເນາະ ກະໄກ່ເນາະ ຢູ່ຕົວໜຶ່ງປະມານ 300,000 350,000 ກະຖ້າຫັກລົບຄ່າໃຊ້ຈ່າຍນະ 2 ເດືອນ ໄກ່ຕົວໜຶ່ງເອົາແບບແມ່ໜຶ່ງເນາະ ແມ່ໜຶ່ງໃຫ້ມາຢູ່ປະມານ ຂັ້ນຕ່ຳເອົາປະມານຫ້າໂຕເນາະ 350,000 350,000 ຫ້າໂຕກໍບໍ່ທຳມະດາແລ້ວ ເປັນຢູ່ປະມານລ້ານປາຍ ເງິນລ້ານປາຍ ຂັ້ນຕ່ຳເນາະ ຖ້າວ່າເຮົາຫັກລົບຄ່າອາຫານມັນ ເຮົາຈະໄດ້ຢູ່ປະມານແມ່ລະລ້ານ ຖ້າແບບທຳມະດາ ແບບລາຄາ ຖ້າວ່າລາຄາລູກຟາມ ບາງເທື່ອມັນກໍອາດຈະບໍ່ໄດ້ສູງເນາະ ບາງເທື່ອອາດຈະໄດ້ລ້ານໜຶ່ງ ອາດຈະໄດ້ລ້ານໜຶ່ງຕໍ່ແມ່ ສົມມຸດວ່າເຮົາມີຫ້າແມ່ ຫ້າແມ່ກໍອາດຈະໄດ້ຢູ່ປະມານເນາະ ແຕ່ລະບ່ອນມັນຈະບໍ່ຄືກັນ ຖ້າວ່າສະເຕັບມັນສູງ ຫຼືວ່າອາດຈະບາງໂຕອາດຈະໄດ້ແບບປະມານເຣດ 400,000 ບໍ່ ຫ້າ ສີ່ ຊາວ ຖ້າຂັ້ນຕ່ຳຫ້າໂຕກໍປະມານ 2 ລ້ານ ບໍ່ ປະມານນີ້ ແລ້ວແຕ່ເນາະ ເພາະວ່າແຕ່ລະຟາມມັນຈະບໍ່ຄືກັນ ເພາະວ່າເຂົາຈະໃຫ້ເຣດບໍ່ຄືກັນ ແລ້ວແຕ່ເນາະ ແລ້ວແຕ່ເຮົາກັບເຈົ້າຂອງຟາມເຂົາກຳນົດມາວ່າ ເຂົາໃຫ້ເຮົາໄດ້ເທົ່າໃດ ເຮົາກໍມີແຕ່ວ່າລ້ຽງໃຫຍ່ຕາມກຳນົດ ແລ້ວເຮົາກໍສົ່ງ. ອັນນີ້ກໍຄືມັນສະດວກເຮົາເນາະ ເຮົາບໍ່ໄດ້ເຮັດຫຍັງຫຼາຍ ເຮົາບໍ່ໄດ້ເຮັດການຕະຫຼາດ ຄືຢ່າງເກັ່ງກໍເຮົາກໍມີລົງທຶນທຳອິດ ກໍຄືຊື້ພໍ່ພັນເຂົາ ແລ້ວກະຊື້ແມ່ພັນທີ່ວ່າເປັນສາຍຂອງເຂົາມາເລີຍ ອາດຈະສີ່ໂຕຫ້າໂຕກໍແລ້ວແຕ່ ແລ້ວແຕ່ກຳລັງເຮົາມັນຈະໄຫວ ເຮົາກໍປະມານນີ້. ຖ້າສົມມຸດຫ້າແມ່ ເອົາແບບງ່າຍໆເນາະ ເອົາສະເລ່ຍເນາະ ເອົາແມ່ໜຶ່ງປະມານ 2 ລ້ານ ຫ້າແມ່ ຫ້າແມ່ກໍໄດ້ 10 ລ້ານ ຫ້າແມ່ 10 ລ້ານ ມັນຈະຢູ່ນຳເຮົາ ໄກ່ນ້ອຍ ໄກ່ນ້ອຍຈະຢູ່ນຳເຮົາ 2 ເດືອນ ແຕ່ວ່າໄກ່ໃຫຍ່ເວລາມັນຢູ່ນຳເຮົາມັນກໍກິນຄືກັນ ແຕ່ບໍ່ໄດ້ກິນຫຼາຍດອກ ມັນກໍກິນໜ້ອຍໜຶ່ງ. ສະເລ່ຍ 10 ລ້ານ ເຈົ້າກໍລ້ຽງເນາະ ເອົາງ່າຍໆ ປະມານນັ້ນ ເຈົ້າກໍຈະໝົດປະມານຢູ່ລ້ານຫ້າ ໄດ້ເງິນຢູ່ 8 ລ້ານ 5 ໃຊ້ເວລາ 3 ເດືອນ. ແຕ່ວ່າອັນນີ້ກໍຄື ມັນຄືກໍລະນີທີ່ວ່າເງິນ 8 ລ້ານ 5 3 ເດືອນ ເຮົາກໍຫານໂລດເນາະ ກໍອາດຈະບໍ່ໄດ້ຫຼາຍ ກໍອາດຈະໄດ້ 2 ລ້ານປາຍ 2 ລ້ານປາຍ 2 ລ້ານປາຍ ກໍຄືມັນກະຫຼາຍກວ່າເງິນເດືອນປົກກະຕິທີ່ຈະມີເນາະ. ເຮົາກໍບໍ່ໄດ້ເຮັດຫຍັງ ມີແຕ່ວ່າໃຫ້ອາຫານມັນແຕ່ເຊົ້າ ແລ້ວກໍຕອນແລງ ແລ້ວກໍມີແຕ່ເບິ່ງມັນຊື່ໆ ບໍ່ໄດ້ເຮັດຫຍັງເລີຍ. ແຕ່ວ່າຖ້າມີຄົນເຂົາຮັບເນາະ ມີຟາມໃຫຍ່ເຂົາຮັບໄປ ສິ່ງທີ່ວ່າແມ່ນຫຍັງຕ່າງໆ ມັນກໍຈະໄປຕົກຢູ່ທີ່ຟາມໃຫຍ່ ມັນບໍ່ກ່ຽວກັບເຮົາລະ. ເຮົາມີແຕ່ວ່າເຮົາສົ່ງລູກໄກ່ ເຮົາກໍຮັບເງິນລະ ອັນນັ້ນມັນກໍແລ້ວໄປ. ແຕ່ວ່າມັນຈະຫາແບບຟາມທີ່ວ່າມັນດີແທ້ໆ ຫຼືວ່າຟາມທີ່ເຂົາຮັບໄດ້ແທ້ຫັ້ນນະ. ບາງຟາມເນາະ ມັນບໍ່ພໍ ມັນການເງິນເຂົາໝູນບໍ່ທັນ ມັນເຮັດບໍ່ໄດ້. ແມ່ນຢູ່ວ່າ ຍາມຂ້ອຍຢາກສົ່ງເນາະ ສົ່ງ 2 ເດືອນ ຮອດຍາມຂ້ອຍລະຄ່ອຍສົ່ງ ໂອ້ ມັນແນ່ຕິດເດີ ຈັ່ງຊັ້ນຈັ່ງຊີ້ ຂໍຕິດນັ້ນອັນນີ້ກ່ອນ ກໍຄືມັນເລີ່ມມີບັນຫາແລ້ວ ຖ້າຟາມເຈົ້າບໍ່ພໍ. ແລ້ວສິ່ງສຳຄັນຄືແບບເຮົາ ເວລາເຮົາຕ້ອງການເງິນເນາະ ເຮົາເອີ້ນໄປແລ້ວວ່າ ຂ້ອຍຂໍເດີ ຂ້ອຍມື້ນັ້ນມື້ນີ້ຂ້ອຍຈະສົ່ງ ຂ້ອຍຕ້ອງການເງິນໄປຈັ່ງຊັ້ນຈັ່ງຊີ້. ບາງຟາມກໍຄືມັນ ຂະໜາດມັນບໍ່ພໍເນາະ ເວົ້າງ່າຍໆເນາະ ຂະໜາດມັນນ້ອຍ ມັນບໍ່ພໍທີ່ວ່າມັນຈະຮອງຮັບເຮົາໄດ້ ມັນຈະມີບັນຫາ. ແຕ່ວ່າຖ້າມັນຮອງຮັບເຮົາໄດ້ ກໍຄືເຮົາກໍງ່າຍໆ ມັນກໍໄດ້. ຖ້າແບບເຮົາວ່າຊິວ່າໄດ້ງ່າຍໆ ໄດ້ປະມານ 8 ລ້ານ ຫຼືວ່າ 10 ລ້ານ ປະມານນັ້ນບໍ? ທີ່ຈິງກໍບໍ່ແມ່ນດອກ ຖ້າມັນສົມບູນມັນໄດ້ເນາະ. ໄກ່ຂ້ອຍໄລ່ສະເລ່ຍຄືໄລ່ປະມານຫ້າໂຕ ແລ້ວກະໄລ່ໂຕ 400,000 ຊື່ໆ. ຖ້າກໍລະນີທີ່ວ່າແບບມັນມີຫົກແປດໂຕ ເກົ້າໂຕ ເພາະວ່າຂ້ອຍເຮັດຢູ່ຫັ້ນກໍຄືມັນໄດ້ເກົ້າໂຕເນາະ. ອັນນີ້ກໍຄືຈຳນວນຫຼາຍ ແຕ່ຂ້ອຍບໍ່ໄດ້ເປັນລູກຟາມ ເພາະວ່າຂ້ອຍເຄີຍເຮັດລະ ເປັນລູກຟາມ ແຕ່ວ່າເລີ່ມແລກເຂົ້າວົງການມາ ມັນບໍ່ຮູ້ໃຜ ກໍເຫັນເຂົາວ່າ ເອົາມາໃຫ້ລ້ຽງ ແລ້ວກໍເຮົາກໍລ້ຽງເນາະ. ເຮົາຮອດຍາມມາແລ້ວວ່າ ໂອ້ ເຮົາຢາກປ່ຽນແຜນ ເຮົາຢາກອັນນັ້ນ ເພາະວ່າເຂົາວ່າຫຍັງ ຮັບປະກັນວ່າພໍ່ມັນເນາະ ໂຕລະລ້ານ ຮັບຊື້ກັບ ແຕ່ຮອດຍາມເຂົ້າມາບໍ່ໄດ້ ບໍ່ມາຊື້ ບໍ່ເອົາຄືນ. ອັນນັ້ນຄືມັນມີບັນຫາເນາະ. ຂ້ອຍເລີ່ມແລກມາ ຂ້ອຍເຈີຟາມນ້ອຍເນາະ ມັນກະຢາກວ່າເນາະ ເຂົາກໍນ້ອຍ ແລ້ວມັນ ເຮັດໃຫ້ເຮົາບໍ່ສະດວກໄປນຳ. ແຕ່ວ່າຖ້າເຂົາມີຂະໜາດໃຫຍ່ພໍ ອັນນີ້ກໍຄືມັນຈະສະບາຍ. ບໍ່ວ່າເຮົາຈະສົ່ງ 10 ໂຕ 20 ໂຕ 30 40 ແມ່ນເຂົາຮັບໄດ້ໝົດ ຖ້າວ່າຟາມມັນໃຫຍ່ພໍນະ. ເພາະວ່າລູກຄ້າເຂົາມັນມີເລື້ອຍໆ ເຂົາຕ້ອງການເລື້ອຍໆ ເຂົາມີຄວາມຕ້ອງການຫຼາຍ ເຮົາມີແຕ່ສົ່ງໄປຮອດເຂົາ ເຂົາກໍຈັດການເນາະ. ເຂົາອາດຈະຂາຍ 600,000 800,000 ໂຕລະລ້ານ ຫຼືວ່າຈັ່ງໃດກະ ອັນນັ້ນມັນແລ້ວແຕ່ເຂົາລະ ເຂົາກຳໄລເທົ່າໃດມັນກະສ່ວນຂອງເຂົາ ແຕ່ວ່າສ່ວນຂອງເຮົາທີ່ກຳນົດມາກໍຄືເຮົາຕ້ອງໄດ້. ອັນນີ້ມັນກໍເປັນອີກວິທີໜຶ່ງເນາະ ມັນເປັນແບບກໍລະນີຂອງລູກຟາມ. ຖາມວ່າໄດ້ບໍ່? ໄດ້ເນາະ ສຳລັບໄກ່ຕີໄກ່ຊົນພວກນີ້ນະ ມັນຫາເງິນໄດ້ແບບໂຕທຳມະດານະ ຂ້ອຍກໍຂາຍ 400,000 500,000 ມັນເປັນແບບເລດ 2 ເດືອນ 2 ເດືອນ 2 ເດືອນປາຍ ຂາຍໄດ້. ອັນນີ້ມັນບໍ່ໄດ້ມີຫຍັງ ມັນສາມາດຂາຍ ມັນມີຄວາມຕ້ອງການ ແຕ່ວ່າຖ້າຢາກເລີ່ມແທ້ໆນະ ມັນແບບມັນຕ້ອງມີຄວາມຮູ້ໜ້ອຍໜຶ່ງ. ອັນນີ້ມັນຕ້ອງມີຄວາມຮູ້ ມີສາຍ ມີອັນນັ້ນສະເພາະ ເພາະວ່າເຮົາຊິເຮັດຈັ່ງໃດ ຊື່ມັນເຮົາ ບາງເທື່ອເຮົາບໍ່ຮູ້ ເຮົາພັດທະນາເອງບໍ່ໄດ້. ຖ້າພັດທະນາເອງບໍ່ໄດ້ ເຮົາກໍມີແຕ່ເປັນລູກຟາມເອົາກໍໄດ້ ເປັນລູກຟາມແບບທີ່ຂ້ອຍເວົ້ານີ້ນະ ເປັນລູກຟາມໄປ ເຈົ້າກໍມີແຕ່ລ້ຽງ ລ້ຽງ ລ້ຽງໃຫ້ເຂົາ ລ້ຽງ ລ້ຽງໄປ. ເຈົ້າອາດຈະມີເຈັດໂຕ ແປດໂຕ ເຈົ້າອາດຈະສົ່ງປະມານຫົກກໍໄດ້ ເກັບໄວ້ສອງໂຕ. ຖ້າມັນໃຫຍ່ມາກໍມັນຈະໄດ້ອີກເລດລາຄາໜຶ່ງ ເຈົ້າກໍເກັບໄວ້ກ່ອນກໍໄດ້. ອັນນີ້ກໍຄືມັນຈະເປັນອີກແບບ ແຕ່ບໍ່ຮູ້ວ່າມັນຈະມີແບບຟາມໃດ ຂ້ອຍບໍ່ແນະນຳເດີ້ວ່າຟາມໃດມັນເຮັດໄດ້ ຟາມໃດເຮັດບໍ່ໄດ້. ແຕ່ວ່າຖ້າຂ້ອຍເຮັດເອງ ຂ້ອຍສາມາດເຮັດໄດ້ ຂ້ອຍມີບ່ອນທີ່ຮູ້ຈັກຂອງຂ້ອຍເອງ. ອັນນີ້ກໍໃຊ້ເວລາມາປີປາຍເນາະ ກ່ອນມັນຈະຮູ້ຈັກວ່າ ຜູ້ໃດມັນນະ ຜູ້ໃດທີ່ວ່າມັນແຂງພໍ ມັນມີເງິນ ມີ ເຮັດໄດ້ພໍທີ່ວ່າມັນຈະຕອບສະໜອງຄວາມຕ້ອງການເຮົາໄດ້ ກໍກວ່າຈະຮູ້ມັນກໍເສຍເວລາໄປດົນເຕີບເນາະ. ຂ້ອຍກໍເສຍເວລາໄປ ຖືວ່າຫຼາຍເນາະ ແຕ່ວ່າເສຍໄປແລກປະສົບການ ແລກອັນນີ້ມັນກະຖືວ່າດີຂຶ້ນເນາະ ມັນກະໄດ້ຮູ້ແມ່ນຫຍັງຕ່າງໆ. ມື້ນີ້ກະມາເວົ້າຢູ່ປະມານນີ້ເນາະ ກະສຳລັບການແບບຫາເງິນແບບເປັນລູກຟາມ ມັນອາດຈະບໍ່ໄດ້ຫຼາຍ ອາດຈະບໍ່ໄດ້ອັນນັ້ນປານໃດ ບໍ່ຄືເຮົາເຮັດເອງ. ຖ້າເຮົາເຮັດເອງເຮົາຂາຍມັນອາດຈະດີກວ່າ ແຕ່ວ່າເຮົາເປັນມືໃໝ່ມາເຮັດການຕະຫຼາດບໍ່ໄດ້. ເວົ້າງ່າຍໆຄືຂ້ອຍກໍຍັງຂາຍໄກ່ບໍ່ໄດ້ແບບເຕັມທີ່ ບໍ່ໄດ້ຂາຍແບບວ່າໂພສປັບຊື້ປັບ ໂພສປັບຊື້ປັບ ຫຍັງເຮັດຈັ່ງຊັ້ນບໍ່ໄດ້. ມັນໄກ່ເນາະ ຢ່າງໜ້ອຍມັນເກີດມາເນາະ ມັນຕ້ອງໃຊ້ເວລາ 8-9 ເດືອນ ເຕະເຊັກ ເຕະລົງສະໜາມ ມັນໃຊ້ເວລາ ເວົ້າງ່າຍໆມັນກໍປີໜຶ່ງ ໄກ່ປີໜຶ່ງກວ່າມັນຊິໂຊຜົນງານ ກວ່າເຂົາຊິຮູ້ຈັກເຮົາໄດ້ ມັນບໍ່ແມ່ນງ່າຍ. ແລ້ວໄກ່ມັນກໍບໍ່ກາຣັນຕີອີກວ່າ ມັນຈະຢູ່ຍືນໄດ້ 5 ປີ 10 ປີ ຫຼືວ່າມັນຈະຢູ່ໄດ້ ບາງເທື່ອມັນຕາຍມື້ນີ້ມື້ອື່ນກໍມີ. ແບບຂ້ອຍເຄີຍເຈີນະ ແບບໄກ່ທີ່ວ່າເຄີຍເປັນເນາະ ເອົາມາຮັບມາລ້ຽງໃໝ່ໆເນາະ ມັນຕາຍ. ໂຕນັ້ນກໍແພງເຕີບເດ ແພງເຕີບ ເກືອບໝື່ນ ລາຄາເກືອບໝື່ນ ຫາຍໄປ ຈົມໄປກັບພື້ນເລີຍ ແບບຝັງໄປນ້ຳຕາກໍບໍ່ໄຫຼດອກ ແຕ່ວ່າເສຍດາຍ ມັນໝົດຫຼາຍ. ແຕ່ກໍເລີ່ມໃໝ່ໄດ້ ອັນນີ້ ຈາກເລີ່ມແລກກໍຄິດວ່າຊິເປັນລູກຟາມ ແຕ່ວ່າບໍ່ໄດ້ເປັນເນາະ ກະເລີ່ມເຮັດເອງໄດ້ ເລີ່ມເຂົ້າໃຈ ຮຽນຮູ້ຫຼາຍໆອັນ ແລ້ວກະພະຍາຍາມເຮັດເອງ. ຕອນນີ້ກະກ້າວໄປອີກສະເຕັບໜຶ່ງ ແຕ່ບໍ່ໄດ້ໄກດອກ. ຖ້າວ່າມັນດີ ມັນມີຫຍັງດີ ດຽວກະມາອັດຄລິບແນະນຳ ອາໄລປະມານນີ້ ແລ້ວກະບໍ່ໄດ້ມີຫຍັງຫຼາຍເນາະ. ມື້ນີ້ກະຖືວ່າເນາະ ເອົາປະມານນີ້ກ່ອນເນາະ ມື້ນີ້ກະເທົ່ານີ້ເນາະ.